ດຊາດ ໃຫ້ນັກຜູ້ນຳຈະເລີນ, ຮັ່ງມີ, ເຂັ້ມແຂງ ແລະ ກ້າວຂຶ້ນຢ່າງບໍ່ຢຸດຢັ້ງ. ຕົ້ນຂະບວນເຄື່ອງໝາຍຊາດ. ເຄື່ອງໝາຍຊາດເປັນສັນຍະລັກຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນຕະຫຼອດໄລຍະ 50 ປີທີ່ຜ່ານມາ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຕີບໃຫຍ່ເຂັ້ມແຂງຂຶ້ນ. ຂະບວນເຄື່ອງໝາຍຊາດ ໂດຍຂັ້ນກຳລັງຂອງສະພາແຫ່ງຊາດ ຈຳນວນ 185 ທ່ານ. ສະພາແຫ່ງຊາດໃນປັດຈຸບັນກໍຄືສະພາປະຊາຊົນສູງສຸດໃນເມື່ອກ່ອນ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 2 ທັນວາ ຫຼາຍ 50 ປີ ການສາທາລະນະລັດ ສປປ ລາວ ສະແດງໃຫ້ເຫັນຄວາມໝັ້ນຄົງຂອງຊາດ, ຄວາມເປັນເອກະລາດ, ຮັກສາໄດ້ອະທິປະໄຕ ແລະ ຄືນໄປຢ່າງຄົບຖ້ວນ, ການຄຸ້ມຄອງບໍລິຫານລັດ, ການເຕີບໃຫຍ່ຂະຫຍາຍຕົວທາງດ້ານເສດຖະກິດ ແລະ ວັດທະນະທຳສັງຄົມ. ເພາະວ່າການສຳນັກງານປະທານປະເທດ ເປັນເສນາທິການໃນການຄົ້ນຄວ້າສັງລວມ ແລະ ເປັນໃຈກາງປະສານສົມທົບໃນການກະກຽມບໍລິຫານ ໃຫ້ແກ່ການເຄື່ອນໄຫວວຽກງານຂອງປະທານປະເທດ ແລະ ຮອງປະທານປະເທດ.